ມື້ນີ້ຊິພາໄປອອກພັນສານຳກັນເດີ້. ທຸກຄົນເປັນຄືກັນບໍ່? ແຕ່ກ່ອນງານບຸນຢູ່ໃສ ຂີ້ຄ້ານບໍ່ຢາກໄປເນາະ, ແຕ່ວ່າປີນີ້ງານບຸນປະເພນີບຸນຊ່ວງເຮືອຂອງຊາວແຂວງສະຫວັນນະເຂດ ເຮົາກະໄດ້ໄປເລາະນຳເນາະ 3 ມື້ 4 ມື້ເລີຍ ຕິດຕໍ່ລຽນກັນເລີຍ. ຮູ້ສຶກວ່າປີນີ້ຄົນຫຼາຍໆເນາະ ເພາະວ່າເພິ່ນມາທ່ຽວງານບຸນ ຜູ້ໃດກະຢາກມາ, ຮູ້ສຶກວ່າເປັນປີທີ່ພິເສດແຮງ. ແລະຕອນເຊົ້າໆມາ ເຮົາກະຊິໄດ້ພາກັນມາໃສ່ບາດເທໂວ ກະຄືໂຕນີ້ເພິ່ນຈະຈັດຂຶ້ນທຸກໆປີ ແຕ່ວ່າເພິ່ນຈະໃສ່ເປັນຕອນເຊົ້າ ຊ່ວງເຊົ້າປະມານ 3 ຫາ 4 ໂມງເຊົ້າ 4 ໂມງປາຍໆໜ້ອຍໜຶ່ງເນາະ. ເພິ່ນຈະເລີ່ມສວດຕັ້ງແຕ່ 3 ໂມງ ແຕ່ໂຕນີ້ເຮົາກະຕ້ອງໄດ້ພາກັນໄປກະກຽມແຕ່ເຊົ້າ. ແຕ່ວ່າຂ້ອຍນະເລດໜ້ອຍໜຶ່ງເດີ້ ໄປເລດໜ້ອຍໜຶ່ງ ກະຄືໄປພໍດີທັນເພິ່ນກຳລັງໃສ່ເລີຍ. ຫຼັງຈາກນັ້ນແລ້ວເຮົາກະໄປນັ່ງໃສ່ເນາະ ໄປລຽນຄິວຕໍ່ກັນເລີຍ. ຫຼັງຈາກໃສ່ແລ້ວແລ້ວ ເຮົາກະຖ່າຍຮູບໜ້ອຍໜຶ່ງ ແລ້ວກະພາກັນກັບເນາະ. ຫຼັງຈາກຊ່ວງແລງໆມາ ເຮົາກະຊິໄດ້ພາກັນມາລອຍກະທົງເດີ້. ໂຕນີ້ເພິ່ນຂາຍກະທົງຫຼາຍໆ, ປີນີ້ເຮົາກະມີລອຍກະທົງ ແລ້ວກະລອຍເຮືອໄຟນຳ. ເປັນປີທີ່ອອກພັນສາທີ່ວ່າ